ຕໍ່ໄປນະ ຖ້າວ່າມີໃຜເວົ້າເຖິງນະ ຫຼືວ່າມີການນາບຂູ່ ໃສ່ວ້ານ ໃສ່ຂອງເນາະ ຫຼືວ່າມົນດຳມົນແດງເນາະ ຄາຖາຢາວ້ານ ໃຫ້ຖືວ່າຄົນຄົນນັ້ນເນາະ ເປັນຄາດຕະກອນທັນທີເນາະ. ເພາະວ່າຍຸກປັດຈຸບັນນີ້ເນາະ ມັນມີເທັກໂນໂລຢີການພັດທະນາດ້ານການແພດເນາະ ວ່ອງໄວເນາະ ທາງດ້ານສານເຄມີກໍວ່ອງໄວເນາະ ຈະເປັນຊ່ອງວ່າງເນາະ ໃຫ້ຄົນບໍ່ດີເນາະ ແອບແຝງເຂົ້າມາເນາະ ໄປທຳລາຍຄົນດີ ແລະ ຄົນບໍລິສຸດເນາະ ເປັນການໄປຂັດຂວາງການພັດທະນາຂອງປະເທດ ແລ້ວກໍໄປເປັນພິດເປັນໄພຕໍ່ສັງຄົມເນາະ. ໂດຍສະເພາະແມ່ນປັດຈຸບັນນີ້ເນາະ ຢາເນາະ ຢາພິດຫັ້ນນະເນາະ ສາມາດກຳນົດມື້ຕາຍໄດ້ເລີຍ ແລ້ວກະສາມາດກຳນົດໃຫ້ສະໝອງເນາະ ແລ້ວກະປະສາດມີຄວາມບ້າລະດັບໃດເນາະ ສາມາດປຸງແຕ່ງໄດ້ເນາະ. ດັ່ງນັ້ນມັນອັນຕະລາຍທີ່ສຸດເນາະ. ເຊິ່ງຢາພິດເນາະ ມັນມີທັງນ້ຳເຊື່ອມ, ຝຸ່ນເນາະ ແລ້ວກະກິ່ນອາຍຄວັນເນາະ. ນ້ຳເຊື່ອມມີບາງໂຕມັນຕົກໃສ່ຜິວໜັງ ແລ້ວມັນຊຶມເຂົ້າໄປກໍຍັງມີເນາະ. ດັ່ງນັ້ນມັນອັນຕະລາຍທີ່ສຸດເນາະ. ໂດຍສະເພາະມັນເປັນພິດໄພຕໍ່ພະນັກງານບໍລິຫານລະດັບລ່າງເນາະ. ຖ້າມັນຢູ່ໃນພາກລັດກໍອາດຈະແມ່ນລະດັບພະແນກ, ລະດັບກົມລົງມາ ທີ່ມັນຍັງບໍ່ທັນຮູ້ເກມຂອງຄົນຊົ່ວເນາະ.